ກ້ອງບໍ່? ກ້ອງນ້ອຍ. ອັນນີ້ນ້າບ່າວຫອມສະໜິດນະ. ໃນເວລານີ້ນ້າບ່າວໄດ້ຮັບເງິນຈາກລູກຊາຍເຈົ້າເອງແລ້ວ ໄປກົດມາໃຫ້. ເປັນຜູ້ກົດມາໃຫ້ນ້າບ່າວນີ້. ນ້າບ່າວນີ້ຮູ້ສຶກປາບປື້ມ ດີອົກດີໃຈຫຼາຍທີ່ສຸດ ທີ່ຫຼານຮູ້ໄດ້ບຸນຄຸນຂອງນ້າບ່າວ ແລະ ນ້າບ່າວກໍຮູ້ເຖິງບຸນຄຸນຂອງຫຼານ. ຂໍຂອບອົກຂອບໃຈຫຼານເດີ. ຂໍໃຫ້ຫຼານນັ້ນ ທຸກສິ່ງທຸກປະການ ອັນໃດບໍ່ດີຫັ້ນນະ ໃຫ້ມັນເຮືອດຫາຍໄປໃຫ້ໝົດ ຄວາມບໍ່ຈົບບໍ່ງາມ. ແຕ່ວ່າໂຊກລາບຊະນິດໃດ ບໍ່ວ່າຊະນິດໃດເປັນໂຊກເປັນລາບລະ ຄືວ່ານາມະຍົດບໍ ແລ້ວກໍສັບພະສິ່ງຂອງ ເຂົ້າຂອງເງິນທອງ ອັນຫຍັງຕ່າງໆ ໃຫ້ລຸລັງທັງເທເດີຫຼານເດີ. ໃຫ້ຄ້ຳຄູນໃຫ້ເຈົ້າ ຄອບຄົວເຈົ້າຢູ່ດີມີແຮງ ມີຢູ່ມີກິນຕະຫຼອດໄປ. ລູກກໍໃຫ້ເປັນເຈົ້າເປັນນາຍ ເມຍກໍໃຫ້ເປັນເມຍທີ່ດີຂອງລູກຂອງຜົວ ລູກກໍໃຫ້ເປັນລູກທີ່ດີຂອງພໍ່ ພໍ່ກໍໃຫ້ເປັນພໍ່ທີ່ດີຂອງລູກ ແລະກໍເປັນຜົວທີ່ດີຂອງເມຍ. ນ້າບ່າວຂໍຂອບອົກຂອບໃຈຢ່າງສູງສົ່ງທີ່ສຸດເດີຫຼານເດີ. ຂອບອົກຂອບໃຈນະ ສ່ຳນີ້ລະ ນ້ອງອັນນ້ອຍເອີຍ. ຖ້າເຈົ້າມີໂອກາດດີແລ້ວກໍ ໄດ້ໂອກາດດີກໍມາຢ້ຽມຢາມພວກເຮົາ ຄອງຖ້າໜ້າ ເຫັນໜ້າເຫັນຕາເຈົ້າຢູ່ເດ້. ໃຫ້ພ້ອມລູກພ້ອມເມຍມາກໍໄດ້ ຫຼານເອີຍ. ເທົ່ານັ້ນແຫຼະ ນ້າບ່າວໄດ້ໂອກາດໂອ້ລົມນຳ. ຂອບອົກຂອບໃຈຫຼາຍ ເງິນຄຳນີ້ກໍນ້າບ່າວກໍຄ້ຳຄູນໃຫ້ນ້າບ່າວນີ້ແລ້ວ ຄ້ຳຄູນນີ້ແລ້ວ ຄ້ຳຄູນແລ້ວຄືນ້າບ່າວຢາກກິນຫຍັງແລ້ວກໍໄດ້ກິນ ກໍກິນເງິນອັນນີ້ແຫຼະ. ກໍບໍ່ວ່າດອກວ່າສະເພາະແຕ່ວ່າຂອງຫຼານ ຂອງລູກຂອງເຕົ້າຢູ່ທາງພີ້ກໍ ໂອ້ ບໍ່ເວົ້າ. ພໍແລ້ວ ຂອບຄຸນ ເພາະຈັ່ງນັ້ນມັນຊິສົ່ງຍາກ ມັນຍາວໂພດ. ເອົາ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍ.